ສະບາຍດີເພື່ອນໆ ຊາວຄຣີເອເຕີທັງຫຼາຍ. ມື້ນີ້ບ່າວຄອນມາເບິ່ງໝາກມ່ວງທີ່ບ່າວຄອນປູກກຳລັງໄດ້ 4 ປີແລ້ວ. ແຕ່ລະປີນະເຫັນແຕ່ປົ່ງຍອດ, ມາປີນີ້ນະເຫັນອອກຫຼອກອອກຜົນ ບໍ່ຫຼາຍເນາະ, ອອກໜ້ອຍໜຶ່ງ, ເລີ່ມອອກໝາກອອກຜົນ ຊິໄດ້ກິນແລ້ວພີ່ນ້ອງ. ມ່ວງປູກໄວ້ແຄມຮົ້ວໜ້າບ້ານ ໜ້າເຮືອນພໍໄດ້ກິນ ແລ້ວກໍເປັນຕົ້ນນ້ອຍໆ ສວຍງາມດີ ພີ່ນ້ອງເອີຍ. ປີນີ້ໄດ້ກິນໝາກແລ້ວ. ຝາກເພື່ອນໆເປັນກຳລັງໃຈໃຫ້ຊາວຄຣີເອເຕີໝົດທຸກໆທ່ານເດີ. ຂໍໃຫ້ເຮັງໆປັງໆເນາະ, ໄດ້ດາວຫຼາຍໆເດີ. ຂໍຂອບໃຈ.